ອ້າວ ມາເຂົ້າເລື່ອງກັນເລີຍເນາະ. ເຮົາມື້ນີ້ໄປອັນຕູ້ ATM ນະ ຕໍ່ໜ້າໂຮງໝໍໄລ 3 ນີ້ ໄປກົດເງິນຢູ່ຕູ້ ATM ນີ້ ໄປເຫັນອັນບັດໂຮງໝໍນີ້ ຈັກແມ່ນຂອງໃຜພຸ້ນນີ້ ຕົກຢູ່ອັນທາງຫຼັງອັນຕູ້ ATM ຫັ້ນນະ. ມັນມີຫຼາຍເດ້ເນາະ ຕູ້ ATM ຢູ່ຫັ້ນນະ. ຂອງຜູ້ໃດນີ້ມາປະສານງານເອົາເດີ ຕິດຕໍ່ຫາຂ້າພະເຈົ້າໂດຍຕົງເລີຍເດີ ຖ້າວ່າແມ່ນຂອງຜູ້ໃດຫັ້ນນະ. ກົດແຊບອກຕໍ່ໃຫ້ອັນເຈົ້າຂອງບັດນີ້ແດ່ ໃຫ້ມາເອົາດ່ວນເດີ. ຂ່າວດ່ວນທັນໃຈນະ ດຽວຈະອ່ານໃຫ້ຟັງເດີ. ໂຮງໝໍນະຄອນຫຼວງວຽງຈັນ ຄົບວົງຈອນ ເພື່ອສຸຂະພາບລາວ ມີຄວາມເຊື່ອໝັ້ນທຽບເທົ່າລະດັບສາກົນ. ບັດໂຮງໝໍມີເງິນ ໜ່ວຍ ສິບ ຮ້ອຍ ພັນ ໝື່ນ ແສນ ລ້ານ ມີເງິນ 1 ລ້ານກີບເດີ. ໃຊ້ຄ່າປິ່ນປົວໃນທຸກໆມື້ພຽງແຕ່ໜ່ວຍ ສິບ ຮ້ອຍ ພັນ ໝື່ນ 50,000 ກີບເທົ່ານັ້ນ. ສະຖານທີ່ຕັ້ງ ບ້ານຈອມມະນີໃຕ້ ຫຼັກ 6 ຂ້າງຫໍປະຊຸມແຫ່ງຊາດນະຄອນຫຼວງວຽງຈັນ. ສິດທັງໝົດແມ່ນຂຶ້ນຢູ່ກັບໂຮງໝໍໃຫ້ຄຳປຶກສາ ແລະ ຕັດສິນເທົ່ານັ້ນ. ໂທລະສັບ ອັນນີ້ຂອງເຂົາ ອັນນີ້ ໂຮງໝໍນະຄອນຫຼວງວຽງຈັນ ຄົບວົງຈອນ ພະຍາດຍິງ ປາກມົດລູກອັກເສບ ປາກມົດລູກເປື່ອຍ ນອກອະໄວຍະວະຄັນ ຊ່ອງຄອດອັກເສບ ກ່ຽວກັບອາການປົວພະຍາດເນາະ ຕົວນີ້ນະ. ພະຍາດຊາຍ ເວລາຮ່ວມເພດ ນ້ຳຕົກໄວ ໜັງຫຸ້ມຫໍ່ອະໄວຍະວະຍາວ ຕ່ອມລູກໝາກອັກເສບ ໂລກພະຍາດຊາຍຕ່າງໆ ພະຍາດລິດສີດວງ ລິດສີດວງໃນ ລິດສີດວງນອກ ລິດສີດວງແບບປະສົມ ຖ່າຍອອກເລືອດ ຮູທະວານຄັນ ປິ່ນປົວດ້ວຍຢາຈີນ ໂລກຕັບ ໂລກບີ ໂລກກ້ອນເບົ້າ ໂລກກະເພາະ ໂລກກະດູກທັບເສັ້ນ ໂລກກະດູກສັນຫຼັງ ກະດູກແອວ ປະດົງຂໍ້ ປະດົງເສັ້ນ ນີ້ມີ QR ໂຄດພ້ອມນະ. ບັດໂຮງໝໍຜູ້ໃດແດ່ ຕິດຕໍ່ຫາຂ້າພະເຈົ້າໂດຍຕົງເດີ ແລ້ວກໍເຂົ້າມາເອົາເດີ ຢູ່ບ້ານດອນນົກຂຸມນີ້ນະ. ມັນສະດວກກໍເຂົ້າມາເອົາເລີຍເດີ ມີເງິນ 1 ລ້ານກີບເດ້ນີ້ນະ. ກົດແຊບອກຕໍ່ໆໄປໃຫ້ອັນເຈົ້າຂອງບັດນີ້ ໃຫ້ຮີບດ່ວນມາເອົາເດີ. ກໍບໍ່ຮູ້ວ່າບັດໂຕນີ້ຍັງໃຊ້ໄດ້ຫຼືບໍ່ ຖ້າວ່າແມ່ນຂອງຜູ້ໃດກໍໃຫ້ຕິດຕໍ່ຫາຂ້າພະເຈົ້າໂດຍຕົງ ແລ້ວເຂົ້າມາເອົາທັນທີເດີ. ຂ້ອຍກໍຢູ່ນີ້ແຫຼະ ຢູ່ບ້ານດອນນົກຂຸມນີ້ແຫຼະ ເມືອງສີສັດຕະນາກ ນະຄອນຫຼວງວຽງຈັນນີ້ນະ. ໂທຫາໂດຍຕົງເລີຍນະ. ເບີຂອງຂ້ອຍແມ່ນອັນ 77930152 ເດີ ໂທຫາໂດຍຕົງເລີຍ. ຢ້ຳຕື່ມ 77930152 ຕໍ່ຫາແລ້ວເຂົ້າມາເອົາເດີນີ້ ບັດໂຮງໝໍນີ້ນະ ມີເງິນ 1 ລ້ານກີບນີ້ ເຂົ້າມາເອົາດ່ວນໆເດີນີ້ນະ. ບັດນີ້ຍັງໃຊ້ໄດ້ ຫຼືວ່າໃຊ້ໄດ້ ໃຊ້ບໍ່ໄດ້ກໍບໍ່ຮູ້ຄືກັນເນາະ. ຖ້າວ່າແມ່ນໃຜແມ່ນເຈົ້າຂອງລະ ໃຫ້ຢືນຢັນແລ້ວມາເອົາເດີ ມີເງິນຢູ່ໃນນີ້ 1 ລ້ານກີບນີ້ນະ. ວ່າເງິນສຳລັບລ້ານກີບນີ້ ບາງຄົນກໍມີຄວາມໝາຍເນາະ ບາງຄົນມັນກໍຄືວ່າຫັ້ນແຫຼະ ເປັນເລື່ອງທຳມະດາເງິນລ້ານກີບນະ. ແຕ່ວ່າສຳລັບບາງຄົນນີ້ເງິນ 1 ລ້ານກີບກໍມີຄ່າທີ່ສຸດໃນຊີວິດເລີຍເນາະ. ການຊື້ໝີ່ອັນນີ້ນັ້ນມາຕົ້ມກິນກໍໄດ້ຫຼາຍມື້ເດ້ ລ້ຽງຊີວິດໄປນີ້ໄດ້ຫຼາຍມື້ເດ້. ຄັນ 1 ລ້ານກີບນີ້ຖືກເລກກັນ 800 ລ້ານນີ້ ມັນກໍຫຼາຍເດ້ເນາະ. ອັນນີ້ຄຸນຄ່າຂອງເງິນ ເຮົາບໍ່ຄວນປະໝາດເງິນເດ້ເນາະ. ເຖິງວ່າຈະນ້ອຍມັນກໍແມ່ນເງິນຫັ້ນແຫຼະ ພີ່ນ້ອງປ້ອງປາຍເອີຍ. ຄືວ່າແຫຼະ ເງິນນີ້ມັນມີຄຸນຄ່າເນາະ ກັບຊີວິດຂອງເຮົານີ້. ເຖິງວ່າຈະນ້ອຍມັນກໍແມ່ນເງິນເນາະ. 1 ລ້ານກີບນີ້ ສຳລັບຄົນນັ້ນບໍ່ມີເງິນມັນກໍສຳຄັນທີ່ສຸດໃນຊີວິດເນາະ. ສຳລັບຄົນລວຍມັນກໍຖືວ່າເປັນເງິນເລັກນ້ອຍເນາະ. ເອົາ ໃຫ້ຕິດຕໍ່ຫາໂດຍຕົງເລີຍເດີ ແລ້ວເຂົ້າມາເອົາເດີນີ້ ບັດໂຮງໝໍນີ້ ນະຄອນຫຼວງວຽງຈັນຄົບວົງຈອນນີ້. ປະຊາສຳພັນຕື່ມເດີ ໂຕນີ້ນະ ບັດຂອງຜູ້ໃດອັນນັ້ນ ຮີບເຂົ້າມາເອົາໄວໆເດີ. ຂ່າວດ່ວນທັນໃຈມື້ນີ້ເດີ ອັນນີ້ນະ ສຳລັບມື້ນີ້. ເອົາ ສຳລັບຄົນທີ່ວ່າມາເບິ່ງຄລິບນີ້ກໍຂໍໃຫ້ຄວາມສຸກຄວາມຈະເລີນ ຈົ່ງເກີດຂຶ້ນນຳບັນດາທຸກທ່ານທີ່ເຂົ້າມາເບິ່ງໃນຄລິບນີ້ເດີ. ຂໍໃຫ້ລ່ຳໃຫ້ລວຍ ຈະເລີນທາງໂລກ ແລະ ທາງທຳ ຊົ່ວນິລັນການ ທຸກພົບທຸກຊາດໄປເດີ. ເອົາ ຊິຂໍຈົບແຕ່ຄລິບສ່ຳນີ້ລະເດ້ ເພາະວ່າມືຖືຂອງຂ້າພະເຈົ້ານີ້ມັນໃຊ້ໄມບໍ່ໄດ້ນີ້ ໃຊ້ສຽງແບບອັນສົດໆເລີຍໂຕນີ້ນະ. ເພາະວ່າບາງໜ່ວຍໃນມືຖືນີ້ມັນເລືອກໜ່ວຍເດ້. ທີ່ຈິງກໍຢາກໃຊ້ໄມຢູ່ ແຕ່ວ່າມັນໃຊ້ບໍ່ໄດ້ລຸ້ນນີ້ນີ້ນະ. ເອົາ ໃຫ້ໂທຫາຂ້າພະເຈົ້າໂດຍຕົງເລີຍເດີ ໃຫ້ມາເອົາທັນທີເດີ ບັດໂຮງໝໍນີ້ ມີເງິນ 1 ລ້ານກີບ ຢ້ຳຕື່ມ. ເອົາ ໂອເຄລະ ຂໍໃຫ້ໂຊກດີທຸກທ່ານ. ຈົບຄລິບ ບາຍບາຍ ໂຊກດີ.